ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກຳປີ Channel. ມື້ນີ້ເຮົາມາຫາຜູ້ລາວພິການຕັ້ງແຕ່ເກີດຫັ້ນນະພີ່ນ້ອງ, ບໍ່ແມ່ນຕັ້ງແຕ່ເກີດ, ພໍ່ແມ່ໂຍນລົງແຕ່ເຮືອນຕັ້ງແຕ່ 3 ເດືອນ, ບໍ່ໄດ້ຂຶ້ນມາຫານີ້ດົນເຕີບແລ້ວນະພີ່ນ້ອງ, ທິດປາຍແລ້ວ. ຕັ້ງແຕ່ຄັ້ງລ່າສຸດເຮົາມາກໍຄືເຮົາສັ່ງໄມ້ມາໃຫ້ລາວກຽມເຮັດເຮືອນ. ມື້ນີ້ເຮົາໄປຫາຊື້ເຫຼັກຕະປູ ຫາຊື້ຕີນເສົາແດ່ ເອົາມາໃຫ້ລາວ. ດຽວຊິໃຫ້ເຂົາເຈົ້າລົງມືເຮັດມື້ອື່ນ ເພາະວ່າເຮົາບໍ່ໄດ້ຂຶ້ນມາຕະຫຼອດພີ່ນ້ອງ. ຄັນວ່າໄດ້ເຮັດມັນກໍຊິສະບາຍ ເພາະວ່າຊ່ວງນີ້ນັ້ນຍາມຝົນ, ຝົນກໍເລີ່ມຕົກແລ້ວ. ຖ້າຕິດຕາມເບິ່ງພີ່ນ້ອງ, ຄັນວ່າເງິນເຫຼືອອີ່ຫຍັງກະດຳເນີນການເລື່ອງຫ້ອງນ້ຳນີ້ກ່ອນ. ຈັ່ງໃດກໍຕ້ອງໃຫ້ໄດ້ເຮືອນນີ້ກ່ອນພີ່ນ້ອງເອີຍ. ອັນນີ້ໄມ້ເຮືອນຕົວເຮົາສັ່ງມາ ຕາກແດດຕາກຝົນ ເບິ່ງແລ້ວຢູ່ພີ່ນ້ອງ. ໂອ້ ເດັກນ້ອຍຫຼາຍໆ ຂອງຄູ່ໃຈລາວເລີຍບັດນີ້ລໍ້ນະ. ສະບາຍດີບັນຊວນ. ໂອ້ ເຮັດອີ່ຫຍັງນີ້ນະ? ເອົ້າ ນັ່ງຫຼິ້ນ. ນັ່ງຄັກຢູ່ບໍ່ນີ້ນະ? ສະບາຍບໍ່? ເອີ ສະບາຍ. ຕອນເຮົາຊື້ມາມື້ແລກຫັ້ນ ລາວຂີ່ບໍ່ໄດ້, ຄັນບໍ່ໄດ້ເບິ່ງຄລິບກ່ອນໜ້ານັ້ນກໍໜ້າຈະຮູ້. ກໍຫຼາຍຄົນຄອມເມັນເຂົ້າມາວ່າມັນນ້ອຍ ນ້ອຍ. ເຮົາສັ່ງມາເຮົາກໍບໍ່ຮູ້ຂະໜາດດອກພີ່ນ້ອງ, ແຕ່ມາຮອດກະລາວຂີ່ໄດ້ປານນີ້ກໍໄຄແດ່. ແຕ່ວ່າຄັນເວົ້າເລື່ອງລົດເຂັນ ກໍລົດເຂັນກໍໜ້າຈະ ລາວນັ່ງບໍ່ໄດ້ພີ່ນ້ອງ. ກໍພີ່ເວົ້າໄປຫຼາຍຄລິບແລ້ວເດ້ ກໍຍັງເຫັນຄອມເມັນຫຼາຍຢູ່. ເລື່ອງລົດເຂັນຄືຢູ່ໂຮງບານນະ ລາວນັ່ງບໍ່ໄດ້, ເຄີຍມີຄົນເອົາມາໃຫ້ລາວແລ້ວພີ່ນ້ອງ, ບໍ່ແມ່ນອັນນັ້ນເດ້. ເພິ່ນເອົາມາໃຫ້ນັ່ງ ແບບຂາລາວພັບແບບນີ້ຕະຫຼອດ ແລ້ວລາວນັ່ງບໍ່ໄດ້. ຊື້ຕີນເສົາແດ່ມາໃຫ້ເຂົາເຈົ້າ ໃຫ້ຊ່າງເຮັດເຮືອນ. ຊິໄດ້ເຮືອນແລ້ວດີໃຈບໍ່? ດົງ ຊິໄດ້ເຮືອນແລ້ວ. ບໍ່ໄດ້ເຂົ້າມາຫາເພິ່ນດົນໆເດີພີ່ນ້ອງ. ດຽວຊິພາຊົມໜ້ອຍໜຶ່ງ. ຊິມາເຮັດ ເຮັດໝ່ອງນີ້ແຫຼະ ໃກ້ໆບ່ອນທີ່ວ່າລາວຖ່າຍເບິ່ງເຮືອນລາວ. ອັນນີ້ຫົວເສົາ ເຮົາຊື້ມາໃຫ້ສີ່ອັນ ແຕ່ວ່າໜັກຂະໜາດເລີຍອັນນີ້ນະ. ກໍປີ້ແບກຄົນດຽວນີ້ຢ້ານບໍ່ຂຶ້ນດອກ. ຕູດກໍຍັງພໍແຮງແລ້ວ ຮອດ 50 60 ກິໂລ ກໍຊິບໍ່ກວ່າອີກໄດ໋ພີ່ນ້ອງ. ແລ້ວກໍຊິແບ່ງເຂົ້າແບ່ງນ້ຳໄປໃຫ້ລາວໄວ້ກິນແດ່ ເພາະວ່າມັນດົນເຮົາຊິໄດ້ເຂົ້າມາ ກໍເອົາມາໃຫ້ລາວຕະຫຼອດຢູ່ດອກພີ່ນ້ອງ. ຄັນເອົາມາເທື່ອໃດກໍ ຄັ້ງລະກ່ອນນີ້ກໍຢ້ານແມ່ນເບິດລະ ເອົາມາໃຫ້ຫຼາຍເຕີບຢູ່ໄດ໋. ມີຈັກແກັບ ປົກກະຕິກໍຈື່ບໍ່ໄດ້. ຄຶດອຸກຢ່າງໜຶ່ງ ແຕ່ທີ່ເຮົາຈອດລົດຢູ່ພຸ້ນພີ່ນ້ອງ ບໍ່ໄກ ຂຶ້ນມາຟາກພຸ້ນ. ຄັນວ່າໄດ້ແບກຫົວເສົາອັນໜັກໆແບບນີ້ມານະ ໂອ້ ຊິໄດ້ຕາຍ. ແລ້ວເອົາລົດເຂົ້າມາກໍ ມັນກໍບໍ່ໄກເຮືອນລາວປານໃດ ໝຸ່ນເຂົ້າມາພີ້ໄດ໋. ຖາມຄົນໃນບ້ານ ຄຳໝຸ່ນເຮົານີ້ ປົກກະຕິເຮົາໄປຈອດຢູ່ແຈພຸ້ນ ເຮືອນຜູ້ຂີ້ເຫຼົ້າຕອນນັ້ນນັ້ນແຫຼະ. ເຄື່ອງຂອງເຮົາ ແຕ່ຈັ່ງໃດຊິໄປຖາມລາວຕໍ່ພີ່ນ້ອງ ກໍໄປຊິແບ່ງເຂົ້າແບ່ງນ້ຳໄວ້. ສະບາຍດີອ້າຍ. ເຈົ້າ ສະບາຍດີ. ໄປໃສມານີ້ນະ? ເອົາ ມາແຕ່ແລ່ນສະໂທໄປຫາແກ່ຄົນ. ເຮັດວຽກບໍ່? ມາຂໍອະນຸຍາດຕິດໄມເດີ. ໄປໃສກໍອ້າຍ? ມາແຕ່ແລ່ນສະໂທຢູ່ແດນ ຢູ່ຊາຍແດນ. ເຈົ້າຮັບຈ້າງເຮັດອີ່ຫຍັງແດ່ອ້າຍແຕ່ລະມື້? ກໍບາງເທື່ອກໍໝູ່ຊວນໄປແບກນ້ຳຕານ ກໍໄປນຳໝູ່, ໝູ່ຊວນໄປນີ້ໄປນັ້ນກໍໄປໝົດ. ຄັນມີຫຍັງກໍເຮັດເບິດແມ່ນບໍ່? ແມ່ນ. ຂໍແຕ່ມີຄົນຈ້າງ. ແມ່ນ. ໄມ້ເຮືອນນີ້ຊ່າງເພິ່ນວ່າແນວໃດ? ເພິ່ນຖ້າເຫຼັກຕະປູບໍ່? ແມ່ນ ເພິ່ນຖ້າເຫຼັກຕະປູກັບຕີນເສົາ. ແລ້ວເພິ່ນຍັງໄປມຸງເຮືອນເຂົາເຈົ້າຢູ່ບ້ານສະໝຸນນີ້ເດ້ ປະມານທິດໜຶ່ງນີ້ ແລ້ວຕອນນັ້ນລາວຊິມາເຮັດຕໍ່ໂຕນີ້. ທິດໜຶ່ງ. ແມ່ນ. ກໍໜ້າຈະເຕີບໜຶ່ງ ແລ້ວກໍອົດຢູ່ໂຕນີ້ໄປກ່ອນເນາະ. ແມ່ນ. ມັນກໍບໍ່ແມ່ນວ່າມັນຍາກປານໃດ ຊ່ວງນີ້ຝົນຕົກກໍຈັກໜ້ອຍນີ້. ໂດຍ. ຄັນມັນຕົກຄູ່ມື້ຄູ່ມື້ນີ້ແຮ່ງຊິຍາກໄດ໋. ໂດຍ. ຊ່ວງນີ້ຍັງໄຄໆແດ່ ແລ້ວກໍ ແມ່ນ ມັນຍາກໜ້ອຍໜຶ່ງກໍຄືເລື່ອງຖ່າຍ. ແລ້ວໃຊ້ຄູ່ມື້ແລ້ວບໍ່ ໃຊ້ລໍ້ຫັ້ນ? ໃຊ້ຄູ່ມື້. ໄປຫາລາວໄປ ໄປ. ໃຄແຕ່ລາວໄດ້ລໍ້ນີ້ ໃຊ້ມັນຈະສະບາຍໜ້ອຍໜຶ່ງ. ຕອນແລກນະ ລາວຝຶກດົນບໍ່ ລາວຝຶກຂີ່ຜູ້ດຽວລາວ? ລາວບໍ່ໄດ້ຝຶກເລີຍ ຍາມລາວໄປລາວມານີ້ລາວຂີ່ຕະຫຼອດ. ຂີ່ຕະຫຼອດ. ຕອນຊື້ມາໃໝ່ໆ ຂີ່ບໍ່ໄດ້ ຈັ່ງໃດກໍປີ້ນ. ແມ່ນ. ເຮົາບອກແລ້ວເດ້ວ່າ ນັ່ງນະ ນັ່ງທາງກາງ ມັນຈັ່ງບໍ່ປີ້ນ ແລ້ວນັ່ງທາງແຄມເດ້ ຕອນແລກລາວບໍ່ຮູ້ນະ ມັນປີ້ນ. ແມ່ນ. ເຄີຍແລ້ວລະ ເປັນແລ້ວເນາະບັດນີ້ນະ. ແມ່ນ. ສະບາຍແມ່ນບໍ່ ລາວໄປຕະຫຼອດ ໃຊ້ອັນນີ້ແຫຼະ. ສະບາຍໄປ. ຍັງຈົ່ມຢູ່ບໍ່? ຍັງຈົ່ມຢາກໄດ້ຜົວຢູ່ບໍ່? ຈັກນຳລາວ. ມື້ນັ້ນ ປົກກະຕິລາວກໍເວົ້າບໍ່? ລາວກໍເວົ້າຕະຫຼອດບໍ່ ແຕ່ກີ້ນະ? ຢາກໄດ້ຜົວ? ບໍ່ ລາວບໍ່ໄດ້ເວົ້າ ລາວກໍເວົ້າໃສ່ອ້າຍຟັງ. ປົກກະຕິນັ້ນ ຕອນແລກຍັງບໍ່ເຄີຍມີຄວາມຄິດເນາະ ເຫັນວ່າເຂົ້າມາບັດນີ້ແລ້ວກໍເຫັນ ຄືສົມມຸດວ່າເດັກນ້ອຍເຄີຍຫຼິ້ນນຳກັນແຕ່ນ້ອຍ ບັດດຽວນີ້ເຂົາເອົາຜົວເບິດແລ້ວ. ແມ່ນ. ຄິດຢາກໄດ້ບັດນີ້ນະ. ແມ່ນ. ຈັກຊິເຮັດແນວໃດເນາະ ຢ່າງທີ່ດີທີ່ສຸດກໍຄືເອົາຕົວເອງໃຫ້ມັນກຸ້ມກ່ອນເນາະ. ແມ່ນ. ຄັນເອົາຜົວແປັບໜຶ່ງກໍໄດ້ລູກແຮງເປັນພາລະ ຈັກຊິເອົາອີ່ຫຍັງລ້ຽງ. ໂອ້ ຈັກໃຜຊິມັກ. ຢ່າງດີທີ່ສຸດກໍຕ້ອງຕົວເອງ. ບໍ່ໄດ້ເພຫຍັງບໍ່? ບໍ່ ບໍ່ໄດ້ເພ. ມັນກໍ ຈະວ່າແຂງແຮງກໍແຂງແຮງຢູ່ ພີ່ນ້ອງເຮົາສັ່ງມາແຕ່ໄທເດ້ອັນນີ້ນະ. ເບິ່ງ ນັ່ງທາງກາງມັນກໍບໍ່ປີ້ນດອກ ຕອນລາວນັ່ງຕອນແລກນັ່ງຢູ່ພີ້ ແຄມພີ້ ຍູ້ໄປໜ້ອຍໜຶ່ງລະຫງາຍ. ບໍ່ ມັນຊິຍາກນະ ມັນຍາກຢູ່ພຸ້ນແມ່ນຫວາ ທາງລົງອັນນັ້ນ. ມັນຍາກບ່ອນນັ້ນແຫຼະ. ທາງມັນບໍ່ພຽງນະ ມັນປີ້ນ. ມັນເປັນຂຸມເປັນຮ່ອງເດ້ ໄປບໍ່ໄດ້. ແບບນີ້ນີ້ລາວໄປໄດ້ຢູ່. ແມ່ນ ອຸກຢ່າງໜຶ່ງ ອັນຊ່ວງຝົນຕົກນີ້ແຫຼະ ອຸກອີ່ຫຼີເນາະ. ແມ່ນ. ໄປຖ່າຍໄປໜັກ ຂະໜາດເຮົາຄົນປົກກະຕິນະ ໄປກໍຍັງຍາກນະ ນັ່ງແນວໃດ ແມ່ນ ຈະຊິນັ່ງກະ ຄົນປົກກະຕິໄປກໍຍັງຍາກແລ້ວ. ແມ່ນ. ເພິ່ນພັດ ເພິ່ນຄົນພິການນີ້ແຮງກະເດັກເລີຍ. ລາວໄປຮອດພຸ້ນແລ້ວບໍ່ ຍູ້ລໍ້ນະ ໄປຮອດໝ່ອງຖ່າຍພຸ້ນບໍ່? ລາວໄປຮອດບ່ອນຫ້ວຍນັ້ນ ລາວກໍຄານໄປ. ຮອດແຕ່ລຸ່ມນີ້ລະກໍຄານ. ບາງເທື່ອກໍລາວໄປຮອດຫ້ວຍແລ້ວ ລາວກໍລົງ ລົງກໍຍົກລໍ້ໄປພຸ້ນ ແລ້ວກໍຂີ່ໄປຕໍ່. ກໍຍັງໄຄ ເບິ່ງພີ່ນ້ອງ ລາວສັ່ນ ແມ່ນ ສັ່ນມານັ້ນນະ ມັນເຈັບຫຼາຍ. ນັ່ງລໍ້ລາວກໍຍັງເຈັບຢູ່ເນາະ. ຄັນອັນນັ້ນ ລົດເຂັນລະ ລາວນັ່ງບໍ່ໄດ້ເນາະ ອ້າຍເນາະ. ແມ່ນ ບໍ່ໄດ້. ເຄີຍມີຄົນເອົາມາໃຫ້ແລ້ວ ກໍພີ່ເວົ້າໄປຫຼາຍເທື່ອແລ້ວ ພີ່ນ້ອງວ່າ ພະຍາຍາມຕອບທຸກຄລິບວ່າລາວນັ່ງບໍ່ໄດ້ ເຮົາກໍເລີຍໄດ້ຊື້ນີ້ມາໃຫ້ລາວ. ຂາລາວພັບແບບນີ້ເນາະ. ບໍ່ແມ່ນວ່າລາວຕັ້ງນັ່ງແບບນີ້ເດ້ພີ່ນ້ອງ ກະດູກລາວພັບແບບນີ້ເລີຍ. ແມ່ນ. ລາວນັ່ງລົດເຂັນບໍ່ໄດ້. ເປັນໃດອ້າຍ ເຂົ້ານ້ຳຊຳປານີ້ເບິດແລ້ວບໍ່? ໝົດແລ້ວ. ເບິດຈັກມື້ແລ້ວ ແຕ່ຊື້ມາໃຫ້ນັ້ນ? ເບິດດົນແລ້ວ. ແຕ່ເຂົ້າອ້າຍຊື້ແລ້ວກໍກິນໄດ້ຢູ່ປະມານທິດປາຍນະ. ເຂົ້າໄດ້ທິດໜຶ່ງ ທິດປາຍເນາະ. ແມ່ນ. ກະສອບໜຶ່ງບໍ່? ອ້າຍຊື້ຊ່ວງນັ້ນກໍເຄິ່ງກະສອບ. ເຄິ່ງກະສອບເນາະ. ແມ່ນ. ຂ້ອຍກໍບໍ່ຊື້ແລ້ວແຕ່ດົນລະ. ຊື້ອັນນັ້ນແດ່ມາໃຫ້ລາວມື້ນີ້ນະ ຊື້ຕີນເສົາແດ່. ໂດຍ. ໜັກເຕີບເດ້ ປົກກະຕິນະຈອດລົດຢູ່ເທິງພຸ້ນ ອຸກໃດ໋ ຄັນຊິເອົາລົງມາຈອດຢູ່ພຸ້ນ ມັນໜັກ. ແມ່ນ. ຢູ່ນີ້ກໍຍັງພໍແຮງນະນະ. ອັນນີ້ລົດເຂົ້າມາພີ້ໄດ້. ເຂົ້າມາພີ້ກໍໄດ້ບໍ່? ແມ່ນ. ມາຈອດຕີນເສົາລົງແລ້ວເອົາມາພີ້ ເອົາ ຄວ່ຳແລ້ວ ລາວຊິໄປໃສຫັ້ນ? ໄດ້ສົ້ງລາວກໍນຸ່ງໄດ້ເນາະ. ໄດ້. ຕອນນັ້ນນະບໍ່ນຸ່ງສົ້ງ. ນຸ່ງແຕ່ສິ້ນນະມັນຍາກ ແບບ ມັນຍາກ ຄືລາວຄານໄປແລ້ວມັນເຕື່ອຍລົງ ເຕື່ອຍລົງ. ແມ່ນ. ເຫັນແລ້ວລະອຸກລຸໂຕນລາວ. ເທິງເຮືອນລາວກໍຂຶ້ນເອົາຂີ່ຄືກັນບໍ່? ບໍ່ ເທິງເຮືອນຄານເອົາ. ຄານເອົາເນາະ ມັນໄປງ່າຍຢູ່. ລາວຊິເຮັດອີ່ຫຍັງນາຍ? ລາວຊິຢູ່ໃນຄັນໄດເນາະ. ຍັງພັກ ຈະໄດ້ບໍ່? ຕ້ອງໄດ້ຍ້າຍຕະຫຼອດເລີຍພີ່ນ້ອງ ເຈັບດານ. ແຕ່ລະມື້ແບບນັ້ນແຫຼະ ແບບນີ້ແຫຼະ. ດຽວນີ້ກໍຍັງເຈັບຕະຫຼອດນະເນາະ. ເຈັບ. ເບິ່ງພີ່ນ້ອງ ໂອ້ ຂາລາວເປັນແບບນີ້ ບໍ່ແມ່ນລາວຕັ້ງນັ່ງແບບນີ້ໃດ໋ພີ່ນ້ອງ. ແຕ່ນ້ອຍກໍເປັນແບບນີ້ບໍ່ ຂາລາວ? ແມ່ນ ເປັນແຕ່ນ້ອຍ. ນ້ຳນີ້ນ້ຳຫຍັງອ້າຍ? ໂຕ່ງນ້ຳສົບ ໂຕ່ງນ້ຳຝົນບໍ່? ບໍ່ ຕັກນ້ຳຫ້ວຍກິນ. ນ້ຳກິນບໍ່ນີ້? ບໍ່ ນ້ຳອາບໃຫ້ເດັກນ້ອຍເຈົ້າອາບ. ບາງເທື່ອກໍລາວຢາກອາບກໍອາບໃຫ້ລາວອາບ. ບັດນ້ຳກິນນີ້ ຊຸມເຈົ້າກິນນ້ຳອີ່ຫຍັງ? ນ້ຳຫ້ວຍແຫຼະ ອາໄສໄປຕັກນ້ຳຫ້ວຍ. ນ້ຳຫ້ວຍນະ. ຕົ້ມຢູ່ບໍ່? ບໍ່ໄດ້ຕົ້ມ ກິນດິບ. ຂ້ອຍເຫັນບໍ່ເປື້ອນໆຢູ່ລຸ່ມຫັ້ນ. ເປື້ອນ ຊ່ວງນີ້ມັນເປື້ອນແຮງ ນ້ຳມັນແຫ້ງ ຝົນບໍ່ຕົກ. ໄດ້ຕອງຢູ່ບໍ່? ແນວມາຕອງຢູ່ບໍ່? ກໍບໍ່ໄດ້ຕອງ. ບໍ່ໄດ້ຕອງອີກ. ຕັກມາກິນເຂົ້າກິນນັ້ນກິນນ້ຳ. ຊິບໍ່ເຈັບທ້ອງບໍ່ອ້າຍ? ກໍປົກກະຕິຢູ່. ຄືວ່າແຫຼະລຶງເນາະ ເຄີຍກິນແຕ່ນ້ອຍແມ່ນບໍ່? ແມ່ນ. ຂ້ອຍຍ່າງລົງໄປເບິ່ງນຳຫ້ວຍ ປ້າ ເປື້ອນອີ່ຫຼີ ມີແຕ່ຂີ້ເຫຍື້ອ. ແມ່ນ. ຄັນຢ່າງທີ່ດີກະຕ້ອງໄດ້ຕອງຫັ້ນແຫຼະ. ໄປຕັກຢູ່ເທິງເນາະ ຢູ່ນີ້ກໍຕັກກິນບໍ່ໄດ້ດອກ ໄປຕັກຢູ່ເທິງພຸ້ນ. ຢູ່ນີ້ບໍ່ໄດ້ແມ່ນບໍ່? ແມ່ນ ບ່ອນຄົນບໍ່ໄດ້ອາບບໍ່ໄດ້ຫຍັງ ແລ້ວໄປຕັກ. ຜູ້ໃດເປັນຄົນໄປຕັກ? ເມຍນ້ອງ. ເມຍ. ເມຍເຈົ້າໄປໃສລະມື້ນີ້? ໄປເສຍຫຍ້າໄຮ່. ຄົນບ້ານໃດເມຍເຈົ້ານະ? ຄົນບ້ານກະຕັງ. ຄົນຫວຽດບໍ່? ແມ່ນ ຄົນລາວເທິງຢູ່ຫວຽດ. ລາວເທິງຫວຽດ ເຂົາວ່າຢູ່ໜ້າຄືຄົນຫວຽດລາວນະ. ແມ່ນ. ໂອ້ ເຈົ້າກໍໄປລົມເມຍຮອດຢູ່ຫວຽດພຸ້ນບໍ່ ຫຼືວ່າລົມຢູ່ນີ້? ລົມຢູ່ຫວຽດ. ເອົາເມືອເຮືອນນຳເລີຍເນາະ. ເອົາ ຕົກໄດ້ຫັ້ນເອົາ. ຄັດກີບພໍສະແຫຼະ. ດຽວຈັກໜ້ອຍພາກັນໄປແບກຕີນເສົາມາອ້າຍ. ໂດຍ. ດຽວຊິບອກປ້າແຈລົດມາຈອດຢູ່ນີ້ເອົາ ແລ້ວກໍຊື້ເຫຼັກຕະປູແດ່ມາໄວ້. ໂດຍ. ທິດໜ້າເນາະ ໄດ້ເຮັດ. ໂດຍ. ກໍຢາກໃຫ້ໄດ້ໃຫ້ເພິ່ນໄວໆ ໂທນັດກັບຊ່າງ. ເພິ່ນເຮັດຢູ່ໃສກໍດຽວນີ້? ຢູ່ບ້ານສະມູນ. ໄກບໍ່? ບໍ່ໄກ ແຕ່ປະມານ 3 ກິໂລແມັດ. ປະມານ 3 ໂລ. ຈັກມື້ແລ້ວເຈົ້າຄິດວ່າເຮັດເຮືອນລາວນີ້? ຄືຍັງບໍ່ຮູ້ ນ້ອງກໍບໍ່ເຄີຍຈັກມື້. ມັນກໍບໍ່ດົນດອກ ເຮືອນລາວກໍ ເຮົາເຮັດບໍ່ໄດ້ຫຼັງໃຫຍ່ປານໃດ. ຄິດວ່າຊິເຮັດໃສ່ບ່ອນໃດ? ຢູ່ບ່ອນນີ້. ບ່ອນນີ້ແມ່ນບໍ່? ແມ່ນ. ມັນກໍກວ້າງແດ່ ໃກ້ບ່ອນລາວຖ່າຍອີກເນາະ. ແມ່ນ. ເຮັດຫ້ອງນ້ຳກໍຢູ່ຫັ້ນ ແລ້ວກໍມັນສະດວກສະບາຍກວ່າຢູ່ນີ້. ແມ່ນ. ແຕ່ວ່າເຮືອນນັ້ນເຮົາບໍ່ໄດ້ເຮັດສູງໄດ໋ພີ່ນ້ອງ ເຮັດຕ່ຳໆ. ໂດຍ. ເພາະລາວຂຶ້ນງ່າຍລົງງ່າຍ ຄັນວ່າຊິເຮັດຈູ້ດິນເລີຍມັນກໍບໍ່ໄດ້ ເພາະວ່າ ທີ່ວ່າແນວໃດເນາະ ຂີ້ເຂັບແມງງອດອີ່ຫຍັງເນາະ. ແມ່ນ. ຢູ່ຕາມພື້ນ ເຮົາຕ້ອງໄດ້ຍົກຂຶ້ນມາໜ້ອຍໜຶ່ງ. ຄັນວ່າສູງຫຼາຍກໍຊິຂຶ້ນບໍ່ໄດ້ອີກບາດນີ້. ແມ່ນ. ສູງຫຼາຍກໍຂຶ້ນມັນຍັງຍາກ. ແຕ່ອັນນີ້ມັນເປັນຫ້ວຍ ຄັນເຮັດຕ່ຳມັນກໍບໍ່ຖ້ວມດອກ ນ້ຳມັນລົງຫ້ວຍໝົດ. ແມ່ນ. ອ້າຍ ດຽວໄປຫາເບິ່ງເຂົ້າເບິ່ງນ້ຳມາໃຫ້ລາວເດີ. ໂດຍ. ຂອງຝາກຂອງຕ້ອນມາໃຫ້ນີ້ ແຈກເຄື່ອງມາໃຫ້. ເຮົາໄປຫາຊື້ຢູ່ເຊໂປນພຸ້ນໃດ໋ພີ່ນ້ອງ ມື້ນີ້. ເອົານີ້ ຢາກບໍ່ນີ້? ແຕງໂມ ກໍລຽນມາທາງນີ້ເດີດອກ. ຄລິບໃດທີ່ມີເດັກນ້ອຍເຂົ້າໄປ ມັນລົບ ມັນລົບເອງເລີຍ ອັດຕະໂນມັດ. ສ່ວນຫຼາຍມັນລົບ ຄລິບຢູ່ບ້ານນັ້ນ ບ້ານຄູນນັ້ນລົບຢູ່ ມັນຫາຄລິບ. ບາດໂຕ ມັນລົບເອງເລີຍບໍ່? ລົບເອງ. ມີເດັກນ້ອຍແລ້ວມັນລົບ. ແລ້ວກໍຄັນມີເດັກນ້ອຍແລ້ວຄອມເມັນບໍ່ໄດ້ອີກໃດ໋. ຄອມເມັນບໍ່ໄດ້ເນາະ. ເຈົ້າສັງເກດເບິ່ງແມ່ນບໍ່? ແມ່ນ ປິດຄອມເມັນ ມັນຈະປິດຄອມເມັນອັດຕະໂນມັດເລີຍເດີ. ອັນນີ້ປັນເດັກນ້ອຍກິນນຳເດີ. ເຈົ້າແບ່ງເດັກນ້ອຍກິນແດ່ເດີ. ກິນນຳກັນ ໄວ້ຈ້າ. ໃຫ້ເຂົາກິນນຳ. ບໍ່ຕ້ອງຄຽດເດີ ບັດນີ້ນະ. ເອົາໄວ້ກິນນຳກັນ. ເຂົາກິນນຳ ເພິ່ນຄຽດ ໂອ້ ບໍ່ໄດ້ເດ້. ອັນນີ້ຄືກັນ ແບ່ງກິນນຳກັນນັ້ນແຫຼະ. ແມ່ນຢູ່ວ່າອາດຈະມາມອບໃຫ້ເຈົ້າ ແຕ່ວ່າຄືກິນຢູ່ນຳກັນນັ້ນແຫຼະ ຖ້ອຍທີ່ຖ້ອຍອາໄສກັນ. ອີຫຍັງນະ? ອີຫຍັງ? ໄດ້ກິນຫຍັງ? ຂະໜົມ. ຂະໜົມເດັກນ້ອຍໃຫ້ບໍ່? ຂະໜົມເດັກນ້ອຍ. ໃສ່ຫາເອົາກິນ. ເຈົ້າມັກກິນຂະໜົມເດ້ເນາະ. ມັກແລ້ວເນາະ. ມັກກິນຂະໜົມ. ຂ້ອຍເຫັນຕອນນັ້ນກະເອົາເງິນໃຫ້ເດັກນ້ອຍໄປຊື້ຂະໜົມ. ແມ່ນ. ກິນກ້ວຍ. ຂະໜົມແບບຂະໜົມຖົງ ຂະໜົມອົມຫຍັງກໍກິນບໍ່? ລາວເປັນແບບນັ້ນ ແບບວ່າ ຢາກກິນນະເນາະ. ຢາກກິນ. ເຂົາເຈົ້າໜ້າຈະບໍ່ຄ່ອຍໄດ້ກິນນະ. ແຕ່ນ້ອຍລາວບໍ່ຄ່ອຍໄດ້ກິນ. ມັນບໍ່ຄືແບບພວກເຮົາບັດ ໂອ້ຍ ຂະໜົມ. ການນຸ່ງສິ້ນໄປຖ່າຍເບົາຖ່າຍໜັກສະບາຍເນາະ. ມັນງ່າຍກວ່າເນາະ. ສະບາຍ ແຕ່ວ່າມັນເຫ່ຍຕະຫຼອດນັ້ນແຫຼະ. ມັນຈະ ແມ່ນແຫຼະ ອຸຈາດບັດນີ້. ແມ່ນໆ ໆ ມັນເຫ່ຍ ມັນອີ່ຫຍັງສາລະພັດ. ແຕ່ວ່າໃນຄວາມທີ່ວ່າເດັກນ້ອຍແບບໃນບ້ານໃນຫຍັງ ຫຼືວ່າຄົນເຂົາເຫັນລາວເປັນເລື່ອງປົກກະຕິຢູ່ແລ້ວ. ແມ່ນ. ແຕ່ວ່າຄົນອື່ນນະ ແຕ່ວ່າເຮົາເປັນຄົນບ້ານນອກຄືກັນນະ. ເລືອກໄປບາງບ່ອນເປັນຜູ້ສາວອາບນ້ຳປະເປືອຍຍັງມີ. ມີ ມີ ມີ. ທາງເຂດນັ້ນແຫຼະ ຍັງອາບນ້ຳປະເປືອຍ ແຕ່ເຮົານະ ມັນເປັນເລື່ອງທຳມະດາ ເພາະວ່າເຮົາເປັນຄົນບ້ານນອກບ້ານນາ ແຕ່ເກົ່າກໍເປັນ ເຄີຍເຫັນແບບນີ້ຕະຫຼອດເດ້. ແຕ່ສຳລັບຄົນທີ່ບໍ່ເຄີຍເຫັນນີ້ ແມ່ນ ຄືຄົນໃນເມືອງເຂົາແປກໃຈ ແຕ່ເຮົານີ້ທຳມະດາ. ຄືຜູ້ເຖົ້າປະນົມບໍ່ ຄົນເອົານົມໃຫ້ລູກ ເຂົານຸ່ງແຕ່ສິ້ນບາງຄົນນະ ມັນເປັນເລື່ອງທຳມະດາ ເຮົາເຄີຍເຫັນແບບນັ້ນ ແຕ່ວ່າຄົນໃນເມືອງນີ້ເຂົາຍັງຄືເຮັດແນວນີ້ ຄວາມໝາຍປະມານນັ້ນໄດ໋. ແມ່ນ. ນີ້ໆ ລືມ ຊື້ຢາງອັນໄທມາ. ໄດ້ຢາງມັດຜົມເລີຍມື້ນີ້ ສຸດຍອດເລີຍ ມັດເລີຍແຫຼະ. ເອົາໄວ້ມັດ ເພິ່ນຢາກໄດ້ຢາງມັດຜົມ. ຢາກໄດ້ອັນນີ້ແມ່ນບໍ່ ຢາງມັດຜົມນີ້ແມ່ນບໍ່? ແມ່ນ. ເພິ່ນຊື້ມາໃຫ້ແລ້ວບັດນີ້. ຍັງອີກແວ່ນເນາະ ບັດມາເທື່ອໜ້າອີກ ຍັງໄດ້ແວ່ນອີກ ເພິ່ນຢາກແຕ່ງໜ້າແຕ່ງຕາ. ເອົາກະແປ້ງນ້ຳຫອມອີກ. ພໍດີເປັນຜູ້ສາວເລີຍນີ້. ເພິ່ນກໍຢາກເປັນຜູ້ສາວແລ້ວເນາະ. ອັນນັ້ນກໍແລ້ວກ່ອນອັນນັ້ນ. ມັກບໍ່ເວີຍ? ຕົວມັນຈະເປັນນີ້ ມັກບໍ່ ຢາງນະ ມັກບໍ່? ຢາງ ລະອ່ອນ ລະອ່ອນເລີຍ. ສີບົວ ສີຊົມພູ ຍຸງໄດ໋ນີ້. ຫີນມັນ ຫີນບໍ່? ມັນມີຫຼາຍໆ. ເບິ່ງແມ ຫີນຫຼາຍນີ້. ຢາກຢູ່ບໍ່ບັກໂມນະ? ຢາກຫຼືບໍ່ຢາກ? ຢາກຫຼືບໍ່ຢາກ? ເວົ້າ ລາວເອົາບໍ່ເປັນ. ບໍ່ຢາກກິນ ບໍ່ຢາກກິນ ເຂົາເອົາເມືອຄືນໄດ໋. ແຕ່ເຈົ້າຈະກິນຫຍັງຊະ? ຢາກລະອາຍບໍ່ຈັກ. ອາຍຫຼືຄຽດນີ້ນະ? ຢາກກິນກໍເອີ ບໍ່ຢາກກິນກໍເອີ. ແມ່ນບໍ່? ບໍ່ຮູ້ສະລາວ. ໂອ້ຍ ເບິ່ງກົ້ມໜ້າໄປນີ້ ບໍ່ແມ່ນຄຽດແລ້ວບໍ່? ນະ. ណែ អំប៉າ គេមិនផ្លាស់ចា គេដឹងក្រណែនចា ក្រណែនយក ແມ່ນ ເດັກໆ ກົ້ມໜ້າໄປນັ້ນແຫຼະ. ແຕ່ພວກແກໄປໄມ່ຍົກເນາະ ເຫັນບ້າງຢູ່ໄໝ. ຖາມວ່າຢາກຫຼືບໍ່ຢາກ ຊິກໍໃຫ້ຢູ່ ບໍ່ແຮງເປັນໂທດແລ້ວ. ໄດ້ ເອົາວ່ານັ້ນ ລາວອາຍຄື ອາຍຜູ້ໃດເບິດນີ້ ເຈົ້າອາຍໃຜ? ອາຍໃຜເບິດນີ້? ອຳໄປກະຊຽດໜ້າ ຢ່າເຮັດໜ້າໄປກະຊຽດ ກະຊຽດ ເບິດເລີຍ ອາຍເບິດເລີຍ ອາຍເບິດເລີຍ. ຫຼາຍຄົນເບິດບໍ່ ຈ້ອງລາວ ລາວກໍອາຍແລ້ວເນາະ. ອາຍ ເຈົ້າອາຍຄົນໃດເປັນພິເສດບໍ່? ເຈົ້າອາຍຜູ້ໃດແຮງກວ່າກັນ? ຂ້ອຍນີ້ຄືບໍ່ອາຍປານໃດດອກ. ເພິ່ນກໍຕ້ອງອາຍຄົນຫຼໍ່ຈັກເນາະ ອາຍຄົນຫຼໍ່ນີ້ແຫຼະ. ເອົາ ວິດແລ້ວຊັ້ນ. ເວົ້າບ້ານນອກແຫຼະ. ເຮົາອາຍ ລາວຖາມນີ້ ຖາມບ່າວບິລລີເອີຍ ບ່າວບິລລີບໍ່ໄດ້ມາມື້ນີ້. ຄິດຮອດບ່າວບິລລີບໍ່? ຖາມບິລລີແຫຼະ. ມາຖາມວ່າ ເຈົ້າອາຍບໍ່ຂ້ອຍຫື ລາວວ່າ ອາຍບໍ່ບ່າວບິລລີ? ເຈົ້າກໍອາຍ ອາຍບ່າວບິລລີບໍ່? ເຈົ້າຈື່ລາວບໍ່ ບ່າວບິລລີ? ຮະ? ເອົາ ຜູ້ນັ້ນນະເດ້. ຜູ້ມານຳອ້າຍຕອນນັ້ນເດ້. ຜູ້ເອົາສິ້ນມາໃຫ້ເຈົ້ານະ. ຜູ້ເອົາສິ້ນມາໃຫ້ເຈົ້ານະ. ຈື່ລາວບໍ່? ຜູ້ຈະຖາມວ່າມີເມຍແລ້ວບໍ່ແດ່? ຈື່ບໍ່? ເບິ່ງຈີໜ້າເດ້ ເບິ່ງຄືຄຽດແລ້ວນີ້ນະ. ມາເປີດຝາ ຖືອ້າຍນະ ແນວນີ້. ອັນນີ້ນະ ຄັນວ່າມັນສູງໂພດໄດ້ເດີ. ໂດຍ. ຂຸດຂຸມແລ້ວຝັງເອົາ ໃຫ້ມັນເຫຼືອຄ່ານີ້ເນາະ. ແມ່ນ. ເພາະວ່າໃນການເຮັດເຮືອນນີ້ນະ ເຮົາບໍ່ຕ້ອງເຮັດສູງຫຼາຍ ສູງຫຼາຍແລ້ວຊິຂຶ້ນຍາກ. ຄັນຕ່ຳຫຼາຍກໍຢ້ານຊິເກັບໄມ້ງອດຂຶ້ນ. ແມ່ນ. ເນາະ. ໂດຍ. ເຮົາກໍຊິເອົາແບບພໍດີ ພໍດີ ປະມານສ່ຳນີ້ກໍໄດ້ເນາະ. ແມ່ນ. ເຮົາຝັງດິນລົງໄປ ແລ້ວແຕ່ຄວາມເໝາະສົມ. ເສົາເຮັດສັ້ນໆດອກ. ເຮັດພໍລະຂຶ້ນງ່າຍລົງງ່າຍ. ໃຫ້ມັນເປັນພັກ ໃຫ້ມັນເປັນພັກບ່ອນທີ່ແບບ ຢ່າງໜ້ອຍກໍຍັງກັນແມງງອດກັນອີ່ຫຍັງ. ແມ່ນ. ໜ້ອຍໜຶ່ງ ແລ້ວບໍ່ຢາກໃຫ້ມັນແບບຈຸດິນເລີຍ. ຈຸດິນເລີຍ ບາງທີຂີ້ເຂັບອີ່ຫຍັງມາກະຍາວອີກແລ້ວ. ແມ່ນໆ. ໄປຫາໝໍອີກ. ກໍມັນນະ ຄິດຊະວ່າລາວຂຶ້ນຂັ້ນໄດ ລາວກໍຍັງຂຶ້ນໄດ້ຢູ່ ແຕ່ວ່າເຮົາເຮັດກໍຊິປະມານແບບຂັ້ນໜຶ່ງ ກໍໄຄກວ່າ ເຖິງມັນຈະຍາກກໍຍັງໄຄກວ່າຫ້າຫົກຂັ້ນໄດ້ແຫຼະ. ອໍ ແມ່ນ. ເຮືອນອັນເກົ່າຫ້າຫົກຂັ້ນເນາະ ອັນນີ້ດຳຂັ້ນໜຶ່ງແລ້ວຂຶ້ນໄປນອນເລີຍ. ຍາມຝົນກໍມັນກໍບໍ່ຕົກອີກ ຄັນວ່າ ແມ່ນ ບໍ່ສູງກະ ມັນຈະບໍ່ເປື້ອນ ບໍ່ຕາລາງປານໃດ. ຊັ້ນແລ້ວມີແຕ່ເອົາລົງແລ້ວບາດນີ້. ເບົາໃຈເຮັດເລີຍເນາະ ສອງເສົາບາດດຽວເນາະ. ແບກໄວ້ ພໍດີແຫຼະ. ຍົກໆ ໜ້ອຍໜຶ່ງເດີ ດຽວຖິ້ມລົງຂ້າງເລີຍ. ເຊື່ອຊິເອົາລົງໄດ້ກໍບໍ່ແຮງ. ສີ່ ແຕ່ວ່າບໍ່ແມ່ນ ແຕ່ວ່າເຮັດແຕ່ສີ່ເສົາຢ່າງດຽວນະ. ພີ່ນ້ອງບາງຄົນອາດຈະວ່າ ເອົ້າ ຄືເຮັດສີ່ ຄວາມໝາຍວ່າເຮືອນມັນ ຫ້ອງມັນບໍ່ກວ້າງແຮງແຫຼະ ທາງກາງເຮົາເອົາໄມ້ຫຍັງມາຄ້ຳເອົາກໍໄດ້ນະເນາະ. ໂດຍ. ຄືສົມມຸດວ່າເຮືອນມັນເປັນສີ່ເນາະ ສີ່ເສົາກໍຈິງ ແຕ່ວ່າເຮົາຈຶກໆ ບ່ອນຕັນພື້ນເດ້. ໂອ້. ແມ່ນ. ແນວນັ້ນໃດ໋. ແນ່ນອນຢູ່ແລ້ວເນາະ. ຄັນເຮົາໄປຊື້ເສົາ ມັນກະຊິນັ້ນ ເວົ້າງ່າຍກະມັນເກີນຄວາມຈຳເປັນ ເຮືອນມັນບໍ່ໄດ້ໃຫຍ່ແຮງເດ້. ເຮົາເອົາຄ້ຳເອົາກໍໄດ້ ນີ້ບ່ອນມັນຫ່າງເດ້ ຈຶ່ງເຮັດເປັນເສົາ ເຂົາເອີ້ນວ່າເສົາທຽມ ເສົາສຳຮອງນະ. ບໍ່ຍາກດອກ ເບົາໃຈບໍລິການດອກ ເພິ່ນກະເປັນຊ່າງເຮືອນຄືກັນເນາະ. ແມ່ນບໍ່ ແຕ່ກ່ອນເປັນຊ່າງເຮືອນບໍ່? ນະ ລາວບໍລິຫານໄດ້ດີຢູ່ແລ້ວເນາະ. ເສົາເທົ່າໃດບໍ່ໃຈ? ເວົ້າ ອັນນີ້ເພິ່ນຂາຍຕີນໜຶ່ງ 70 ແຕ່ວ່າເຈ້ເພິ່ນຫຼຸດໃຫ້ຕີນໜຶ່ງ 10 ພັນ. ເປັນ 60 ເນາະ. ເອີ ເປັນຕີນ 60 ເພິ່ນກໍເຫັນເຮົາ ເພິ່ນກໍຮູ້ເຮົາເອົາມາເຮັດໃຫ້ຄົນພິການ ວ່າຊັ້ນ ເອົາໄປຊ່ອຍຄົນ ເພິ່ນກໍຫຼຸດໃຫ້ ເພາະວ່າທຸກຢ່າງມັນມີຕົ້ນທຶນເດ້. ແມ່ນແລ້ວ ເພິ່ນກໍມີນ້ຳຈິດນ້ຳໃຈລະ. 5 ກິໂລເນາະ ຊື້ມາ ເອົາໄປອັນ ໄດ້ ຄັນບໍ່ພໍຕະປູ ແຕ່ວ່າເລື່ອງຕະປູແວ່ນີ້ຈະໄດ້ຊື້ຢູ່. ແມ່ນ ມາຕອກສັງກະສີ. ຕະປູ 10 ນີ້ຂ້ອຍຊື້ກໍບໍ່ຫຼາຍປານໃດ ອັນນີ້ນະ ຕະປູຫຍັງວະ ຕະປູ 6 ມີຕະປູ 8 ເນາະ ອັນນີ້ຕະປູ 10 ຕະປູ 10 ນີ້ມັນໃຊ້ບໍ່ໄດ້ຫຼາຍດອກ ຕະປູ 10 ມັນລັອກຕີນເສົາຊື່ໆ ອັນນີ້ຕະປູ 10 ພໍເນາະ ກະວ່າພໍເນາະ ຕະປູ 10 ນີ້ ແຕ່ຄັນບໍ່ພໍ ຊິບໍ່ພໍທຸກຕະປູ 8 ພີ້ ມັນຊິໄດ້ຕອກຫຼາຍອີ່ຫຼີ. ແມ່ນ ເນາະ. ເອົາເດີ ເດີ ປະມານທິດໜ້າແມ່ນບໍ່ ຊ່າງເພິ່ນມາ. ໂດຍ ໂດຍ. ເອົາ ຢູ່ດີມີແຮງ ດຽວຄ່ອຍກັບກ່ອນ. ໂດຍ ອ້າຍຢູ່ດີມີແຮງຄືກັນ. ໂດຍ ຢູ່ດີມີແຮງ ດຽວມື້ໜ້າເຂົ້າມາຫາໃໝ່ເດີ. ໂດຍ. ເອົາ ໂອເຄ ສະບາຍດີ. ເຈົ້າ ຂອບໃຈ. ໂອເຄ ພີ່ນ້ອງ ເຮົາກະຊິເດີນທາງກັບລະ ຂຶ້ນມາແຕ່ນີ້ຊື່ໆ ກະຍັງໄປຮອດເຮືອນກະຄ່ຳ ພີ່ນ້ອງ ປະມານ 75 80 ກິໂລ ມັນໄກເຕີບເດ້ພີ່ນ້ອງ ໄປກັບກະ 150 160 ກິໂລ ຖືວ່າໄກເລີຍແຫຼະ. ເຮົາມານີ້ກະດົນໆ ແລ້ວຊິໄດ້ເຂົ້າມາ ແຕ່ວ່າຊ່ວງນີ້ກະຊິໄດ້ເຂົ້າມາເລື້ອຍໆຢູ່ ແລ້ວກະເລື່ອງເຮັດເຮືອນເຮັດຊານ ອີກທິດໜ້າຊ່າງເພິ່ນວ່າງ ແລ້ວກະເພິ່ນກະຊິມາເຮັດໃຫ້ ແລ້ວເຮົາກະຊິຊື້ສັງກະສີຊື້ຫຍັງມາໃຫ້ເພິ່ນນຳພີ່ນ້ອງ. ມື້ນີ້ຊື້ຕີນເສົາ ແລ້ວກະເຫຼັກຕະປູມາໄວ້ໃຫ້ ແລ້ວກະແບ່ງແນວຢູ່ແນວກິນ. ໂອເຄ ພີ່ນ້ອງ ເຮົາກະຊິເດີນທາງກັບ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກັບພີ່ເດີພີ່ນ້ອງ. ຕ້ອງຂໍຂອບຄຸນຂໍຂອບໃຈທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບ. ເອົາໄວ້ເຕີມບັດໄດ້ເດີ. ຂໍໃຫ້ທຸກທ່ານຢູ່ດີມີແຮງ. ສຳລັບຄລິບນີ້ ກັບພີ່ຊິຂໍຕົວໄປກ່ອນພີ່ນ້ອງ. ບາຍບາຍ.